ຊິກັບແລ້ວບໍ່? ມື້ແລງບໍ່ສຽນອາຫານບໍ່ ມື້ແລງນີ້? ເສຍແລ້ວ ລ້າງຂີ້ຕົມກ່ອນ ມື້ແລງຂີ້ຕົມນະ. ເອີ ສຽນອາຫານມື້ແລງ. ດຽວຊິມາຖ່າຍຄລິບດອກ ໜ້າຮ້ານ ໜ້າເວທີ. ບໍ່ ເພາະວ່າຂ້ອຍກະຕິດພາລະຫັ້ນນະ ມີງານແຕ່ງ ເພາະວ່າຫາກະເລີກ ຢູ່ບ້ານດົງຫົວຄຳນີ້ເດ້ ຫາກະເລີກຫວ່າງກີ້ນີ້ ມາແລ້ວບໍ່ທັນບັ້ງໄຟຊ້ຳ. ອັນນີ້ເປັນບັນຍາກາດເນາະ ບັນຍາກາດບ່ອນຈູດບັ້ງໄຟເນາະ. ມົນວັນນາກະຄາວຽກ ຫຼືວ່າຄາງານເນາະ ງານແຕ່ງເນາະ ງານແຕ່ງເພື່ອຊິແລ້ວງານແຕ່ງຜູກເຂົ້າຕໍ່ແຂນກະ 5 ໂມງແລງເນາະພີ່ນ້ອງ 5 ໂມງແລງ ຂອງວັນທີ ເອົາລົງຢູທູບ ສະບາຍດີ ສະບາຍດີ ຂອງວັນທີ 19 ເດືອນ 4 2569 ເນາະ ກໍເລີຍໄດ້ມາເກັບພາບບັນຍາກາດຕອນເພິ່ນປິດເນາະ ເພາະວ່າເຮົາມາຕອນເພິ່ນເລີກເນາະ. ໝົດແລ້ວບໍ່ບັ້ງໄຟນີ້? ຍັງບັ້ງໜຶ່ງ ຍັງບັ້ງໜຶ່ງ ນີ້ບໍ່? ຍັງບັ້ງໜຶ່ງເນາະ ບັ້ງໄຟແສນ ບັ້ງໄຟປິດງານ ບັ້ງໄຟແສນ. ເອີ ຍັງບັ້ງໜຶ່ງກໍພໍດີແຫຼະ ຊິໄດ້ໃຫ້ພີ່ນ້ອງເບິ່ງທາງຊ່ອງຢູທູບເນາະ ໃຫ້ຕິດຕາມເບິ່ງ. ມົນວັນນາກໍມາເປັນຄັ້ງແລກເນາະ ມາເປັນຄັ້ງແລກ ແຕ່ວ່າບັ້ງກີ້ນີ້ເປັນບັ້ງເພິ່ນຖວາຍທີ່ເພິ່ນຖືກລາງວັນທີ 1 ເນາະ. ແມ່ນໆ ລາງວັນທີ 1 ແຕ່ວ່າ ເອີຍ ແຕ່ວ່າຄົນຖືກລາງວັນທີ 1 ກະບໍ່ໄດ້ໃກ້ບໍ່ໄດ້ໄກດອກ ເປັນຍາດພີ່ນ້ອງທາງເມຍນີ້ແຫຼະ. ໂອ້ຍ ບ້ານມ່ວງໄຂ່ ວ່າຖືກກັບບ້ານນ້ຳພຸ. ເອີ ບ້ານນ້ຳພຸເດ້ ບ້ານນ້ຳພຸເດ້ ເດ້ ເມຍລາວ ຍາດພີ່ນ້ອງກັນນີ້ແຫຼະ. ໂອ້ຍ ຄົນຈູດລົງໄຟກໍ ເອົາ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມເຂົ້າມາເບິ່ງທາງຊ່ອງມົນວັນນາເນາະ. ຕອນນີ້ກໍເປັນບັນຍາກາດທີ່ເພິ່ນເຫຼືອບັ້ງໄຟບັ້ງດຽວພີ່ນ້ອງ ເຮົາກໍຊິໄດ້ເອົາໃຫ້ພີ່ນ້ອງເບິ່ງນະ ບັ້ງໄຟບັ້ງດຽວກໍຊິໃຫ້ພີ່ນ້ອງເບິ່ງ ແລ້ວກໍຊິເຂົ້າໄປທີ່ວັດໄປເບິ່ງໝໍລຳເລື່ອງເນາະ ແລ້ວວ່າຜູ້ຄົນກໍຊິເປັນຈັ່ງໃດເນາະ ທີ່ເພິ່ນ ອັນນີ້ເພິ່ນກໍຊິກັບແລ້ວເນາະ ທີ່ເພິ່ນຖືກລາງວັນທີ 1 ເນາະ. ຊິກັບແລ້ວບໍ່? ມື້ແລງບໍ່ສຽນອາຫານບໍ່ ມື້ແລງນີ້? ເສຍແລ້ວ ລ້າງຂີ້ຕົມກ່ອນ ມື້ແລງຂີ້ຕົມນະ. ເອີ ສຽນອາຫານມື້ແລງ. ດຽວຊິມາຖ່າຍຄລິບດອກ ໜ້າຮ້ານໜ້າເວທີ. ບໍ່ ເພາະວ່າຂ້ອຍກະຕິດພາລະຫັ້ນນະ ມີງານແຕ່ງ ເພາະວ່າຫາກະເລີກ ຢູ່ບ້ານດົງຫົວຄຳນີ້ເດ້ ຫາກະເລີກຫວ່າງກີ້ນີ້ ມາແລ້ວບໍ່ທັນບັ້ງໄຟຊ້ຳ. ເອີ ຖ້າເບິ່ງນີ້ແຫຼະ ບັ້ງສຸດທ້າຍເນາະ ບັ້ງປິດງານເນາະ. ໂອ້ ມາບໍ່ທັນຈູດບັ້ງໄຟເລີຍ. ບັ້ງໄຟປິດທ້າຍບໍ່ນີ້? ປິດທ້າຍ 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 ປິດສາກເນາະ. ບັ້ງໄຟບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດ ເພິ່ນວ່າປິດທ້າຍແລ້ວພີ່ນ້ອງ ບັ້ງໄຟປິດທ້າຍເນາະ ເພາະວ່າເຮົາກໍມາຄ່ຳເນາະ ເຮົາກໍມາຄ່ຳໂພດ ເພາະວ່າທາງເຮົາກໍຕິດພາລະເນາະ. ແຕ່ວ່າບ້ານມ່ວງໄຂ່ກະ ທາງນ້ຳພຸກະມີຄົນໂຊກດີ ແລ້ວກະຖືກລາງວັນທີ 1 ເນາະ ກໍເລີຍມີຈູດບັ້ງໄຟຖວາຍແດ່. ອັນນີ້ກໍເປັນບັ້ງສຸດທ້າຍເນາະ ຫວ່າງກີ້ນີ້ເປັນບັ້ງຖວາຍເນາະ. ຫຼັງຈາກນັ້ນເຮົາກະ ເພິ່ນຈູດແລ້ວ ເຮົາກະຊິເຂົ້າໄປທີ່ວັດ ໄປເບິ່ງ ໄປຊົມຢູ່ວັດໜ້າເວທີໝໍລຳເນາະ. ອັນນີ້ເປັນບັນຍາກາດບັ້ງປິດທ້າຍພີ່ນ້ອງ. ເພິ່ນກຳລັງເອົາບັ້ງໄຟຂຶ້ນ. ອັນນີ້ເປັນບັ້ງສຸດທ້າຍເນາະ ບັ້ງສຸດທ້າຍ ບັ້ງສຸດທ້າຍຂອງບຸນບັ້ງໄຟບ້ານນ້ຳພຸເນາະ. ແຕ່ວ່າປະເພນີບຸນບັ້ງໄຟແຫ່ໄຫ ແລ້ວກະມີ ບັ້ງໄຟນຳເນາະ ຕອນຄ່ຳໆເນາະ ຕອນຄ່ຳຕອນເຢັນກໍມີບັ້ງໄຟ. ອັນນີ້ກໍເປັນບັ້ງສຸດທ້າຍເນາະ ມົນບັນນາກໍຊິພາໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມວ່າບັ້ງສຸດທ້າຍຈະເປັນຈັ່ງໃດ. ຫຼັງຈາກຫັ້ນກໍຊິເຂົ້າໄປວັດ ແລ້ວກໍໄປເບິ່ງເວທີໝໍລຳຝັ່ງລາວເນາະ. ນີ້ເຮົາກໍເບິ່ງນຳກັນພີ່ນ້ອງ. ບັ້ງສຸດທ້າຍ ປິດສາກ ປິດສາກແລ້ວ ປິດແລ້ວພີ່ນ້ອງ. ຂຶ້ນສູງ ຂຶ້ນສູງ. ໝົດແລ້ວບາດນີ້ ປີນີ້ໝົດແລ້ວ. ຖ້າແຕ່ປີໃໝ່ບາດນີ້ ປີໜ້າ ປີໜ້າ ບໍ່ແມ່ນປີໃໝ່ ຖ້າປີໜ້າພີ່ນ້ອງ ຖ້າປີໜ້າ. ບາດນີ້ມົນບັນນາກໍຊິພາພີ່ນ້ອງເຂົ້າໄປທີ່ວັດເນາະ ເຂົ້າໄປທີ່ວັດ ຫຼືວ່າໄປເບິ່ງຢູ່ວັດວ່າ ປະເພນີງານບຸນທາງ ສປປ ລາວນີ້ ງານວັດນີ້ຊິເປັນຈັ່ງໃດເນາະ ຊິມີແບບໃດເນາະ ລຳເລື່ອງ ຄະນະມາຈາກໃສເນາະ ເຮົາກໍຊິເຂົ້າໄປເບິ່ງໄປຊົມນຳກັນ. ຕອນນີ້ກໍຕັດພາບມາທີ່ວັດເລີຍເນາະ ເພາະວ່າບັ້ງໄຟບັ້ງສຸດທ້າຍ ຫຼືວ່າເພິ່ນກໍປິດສາກແລ້ວພີ່ນ້ອງ ປິດແລ້ວ ປິດການຈູດບັ້ງໄຟແລ້ວເນາະ. ເພິ່ນກໍແບບຈູດເປັນປະເພນີເນາະ ແຕ່ວ່າງານນີ້ກໍເປັນງານປະຈຳປີແຫ່ໄຫບ້ານນ້ຳພຸເນາະ ຫຼືວ່າບັ້ງໄຟພ້ອມເນາະ. ກີ້ນີ້ມົນບັນນາກໍໄປເບິ່ງບັ້ງໄຟເນາະ ແລ້ວກໍກັບມາທີ່ວັດ ເຮົາກໍຊິມາເບິ່ງແມ່ຄ້າຊາວຂາຍເນາະ. ຕອນນີ້ກໍເປັນຜົນລະໝາກລາກໄມ້ເນາະ ຫຼືວ່າຜົນລະໄມ້ເນາະ ມາຈາກໄທແລນພຸ້ນແຫຼະພີ່ນ້ອງນີ້ ມາຈາກໄທເນາະ. ເຮົາກໍຊິເຂົ້າໄປເບິ່ງເຂົ້າໄປຊົມທັງໃນງານວັດເລີຍ. ຕອນນີ້ລຳເລື່ອງເພິ່ນກໍມາແລ້ວເນາະ ນີ້ນະ ແລ້ວກໍມາເບິ່ງພໍ່ຄ້າຊາວຂາຍເພິ່ນຊິເອົາລົງຫັ້ນ ມັນເໝາະສົມຢູ່ບໍ່? ພໍ່ຄ້າຊາວຂາຍ ກໍບອກໃຫ້ເພິ່ນຍັບໄປຂາຍຢູ່ທາງ ອັນນັ້ນກໍເປັນຜົນລະໄມ້ເນາະ ຜົນລະໄມ້ ໃຫ້ຍັບໆໄປແດ່ເນາະ ຢ້ານແຂກຄົນມາຫຼາຍເດ້ເນາະ ມາເບິ່ງໝໍລຳເລື່ອງ. ອັນນັ້ນກໍເບິ່ງບັນຍາກາດໃນງານບຸນເນາະ ມັນກໍບໍ່ຄັກເດ້ເນາະ. ຈັ່ງຊັ້ນກໍເບິ່ງນຳກັນເດີ ອ້າຍນ້ອງເດີ. ພີ່ນ້ອງ ປກສ ປກສ ແຕ່ວ່າງານບຸນ ຫຼືວ່າງານວັດຢູ່ທາງ ສປປ ລາວນີ້ ຊິມີການສ່ຽງໂຊກຫຼາຍຢ່າງພີ່ນ້ອງເອີຍ. ນີ້ ອັນນັ້ນກໍເປັນໝໍລຳເລື່ອງ. ພາພີ່ນ້ອງມາເລາະມາເບິ່ງມາຊົມ. ບ້ານໝູ່ເຈົ້າກໍຄືກັນກັບທາງ ສປປ ລາວ ຢູ່ບໍ່ນໍ? ເປັນງານວັດງານບຸນນີ້ຊິມີການສ່ຽງໂຊກແບບຊີ້ພີ່ນ້ອງນີ້. ນີ້ ກຸ້ງເຕົ້າປູປາສ່ຽງໂຊກ. ອັນນີ້ກໍເປັນເວທີໝໍລຳເນາະ ຄະນະໝໍລຳແທ່ງຄຳເຫຼືອງເນາະ. ເພິ່ນຍັງບໍ່ແລ້ວພີ່ນ້ອງເອີຍ ຈັກຄະນະມາຈາກໃສ ຄະນະແທ່ງຄຳເນາະ ຍັງບໍ່ເຫັນປ້າຍເພິ່ນເນາະ. ນີ້ ພີ່ນ້ອງອອກມາເລາະມາເບິ່ງມາຊົມທັງໜ້າວັດເນາະ ທາງຖະໜົນເນາະ. ນີ້ ເຄື່ອງຫຼິ້ນສັດກຸມເປົ້າ ເຄື່ອງຫຼິ້ນຕ່າງໆເນາະ. ວ່າຈະໄດ້ຍາຄູ ເບິ່ງອັນນີ້ ອັນນີ້ເຂົາບໍ່ອອກແລ້ວນີ້ ເຮັດໄດ້ໃດ? ຊິພາພີ່ນ້ອງໄປເບິ່ງພຸ້ນ ທາງເດີ່ນໂຮງຮຽນເນາະ ກໍຊິເປັນໝາກຕະເຫຼີດ. ນີ້ແມ່ຄ້າຊາວຂາຍເພິ່ນກຳລັງຊິຕັ້ງຮ້ານ. ເຄື່ອງຫຼິ້ນເດັກນ້ອຍພີ່ນ້ອງ. ຄືກັນກັບທາງຝັ່ງໄທນີ້ແຫຼະພີ່ນ້ອງ ຂອງຫຼິ້ນໃນງານວັດເນາະ. ນີ້ສັດປົງເປົ້າ. ສັດລູກໂປ່ງເນາະ ທາງ ສປປ ລາວ ຊິເອີ້ນສັດໝາກປຸ້ງ. ອັນນີ້ຂອງຫຼິ້ນເດັກນ້ອຍເນາະ ຢູ່ທີ່ໂຮງຮຽນນີ້ແຫຼະ ຄົນລະພາກຝັ່ງກັບງານບຸນບ້ານນ້ຳພຸເນາະ. ອັນນີ້ກໍເກັບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ກາງຄືນກໍມີການຄົບງານໝໍລຳເລື່ອງຈາກພາກໃຕ້ຂອງລາວພຸ້ນແຫຼະ ຈຳປາສັກເນາະ ໝໍລຳເລື່ອງ. ແລ້ວກໍພາພີ່ນ້ອງເບິ່ງບັນຍາກາດທີ່ໜ້າວັດບ້ານນ້ຳພຸເນາະ. ພ້ອມດ້ວຍຜູ້ຈັດສັນຕະຫຼາດ ເພາະວ່າທັງເຖົ້າແກ່ໃນໂຮງ ທັງເລຂານາຍບ້ານເພິ່ນກໍຈັດ. ນີ້ກໍມາເບິ່ງແມ່ຄ້າຊາວຂາຍເນາະ ແມ່ຄ້າຊາວຂາຍເພິ່ນກໍຂາຍນ້ຳຂາຍຫຍັງເນາະ ແລ້ວກໍຝັ່ງນັ້ນເນາະ ຝັ່ງນັ້ນກໍເປັນທີ່ເລາະມາເບິ່ງນີ້ກໍມີຄົນຂາຍຫຼາຍກວ່າຄົນເລາະ ຫຼືວ່າຍາມມື້ແລງພຸ້ນບໍ່ເພິ່ນຊິມາເນາະ ຍາມກາງຄືນ ຍາມມື້ແລງພຸ້ນບໍ່ເພິ່ນຊິພາກັນມາເບິ່ງມາເລາະເນາະ. ຕອນນີ້ກໍມາເບິ່ງເຕົ້າປູປາເນາະພີ່ນ້ອງ ນີ້. ເຮົາມາເບິ່ງບັນຍາກາດທາງນີ້ກະເສື້ອຜ້າ ຂາຍເສື້ອຜົງເສື້ອຜ້າພີ່ນ້ອງ. ໂອ້ ຮ້ານຂາຍເສື້ອຜ້າ ຮ້ານໃຫຍ່ ມີງານບຸນກໍມີການຂາຍເສື້ອຜ້າເນາະ. ເອົາ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນພີ່ນ້ອງ. ຖ້າມັກກໍກົດໄລ ຖ້າຊອບກໍກົດແຊ ກົດ Subscribe ນຳເດີພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ບັນຍາກາດບ້ານນ້ຳພຸ ນ້ຳພຸ.